ບິ່ງ ໂອ້ ນຸ່ງພໍດີພໍດີ. ລູກຂ້ອຍວ່າ ແມ່ເຈົ້າເຮັດຫຍັງ ຂົນເຄື່ອງມາລອງວ່າ ໂຕນຸ່ງບໍ່ໄດ້ເອົາອອກມານຸ່ງພໍດີລະເດ້ນີ້ວ່າ. ລູກບໍ່ມີໃຜຢາກມາບໍ່? ບໍ່ຕ້ອງໄປຊື້ ບໍ່ ແລ້ວເຂົານອນຍັງບໍ່ຕື່ນ. ເບິ່ງທາງ ບັກນ້ອຍໆຫັ້ນເວົ້າເປັນໆ ໄດ້ ຢາກກິນປິກຊາວ່າຊັ້ນ. ມື້ວັນສຸກເພິ່ນຊິໄປ ເອົາ ຮອດແລ້ວບໍ່ນີ້? ນີ້ຮອດແລ້ວນີ້. ໂອ້ຍ ສາທຸ ຄືບໍ່ມີລົດຊັ້ນ? ຄົນເຂົາເຈົ້າຍັງບໍ່ທັນມາຫຼາຍຕິ 10 ໂມງເຄິ່ງເພິ່ນແມ່ນ ແລ້ວຂີ່ເລາະເຂົ້າໄປ ຈັ່ງເລາະອອກມາຈອດພີ້. ອັນຂີ່ເຂົ້າໄປໃນສຸດແລ້ວຈັ່ງມາຈອດຢູ່ນີ້ ຢາກໄປເລາະເບິ່ງວ່າມີລົດຫຼາຍ. ໂອ້ ບໍ່ແມ່ນຊິບໍ່ມີຄົນມາວັດ ຫຼືວ່າເຮົາຫຼົງມື້ຫຼົງເວັນ. ກະອ່ານດີຢູ່ໄດ໋ພັນນາເອີຍ. ຮະ ຂ້ອຍກະອ່ານຢູ່ໄດ໋. ຮະ ຫຼືວ່າເພິ່ນເລື່ອນເພິ່ນຫຍັງບໍ? ພຸ້ນແຫຼະ ໄປຈອດທາງໜ້າພຸ້ນແຫຼະ ເພາະວ່າເຮົາຕ້ອງເຂົ້າທາງ ບໍ່ວ່າຕິເພິ່ນຊິເລື່ອນໃໝ່ບໍ? ກະຢ່າເບິ່ງ ຊິໂທກ່ອນ ໂທຫາເອື້ອຍແກ້ວກ່ອນ. ເລື່ອນເພິ່ນກະຊິບໍ່ບອກບໍ? ໂທກ່ອນ. ທຳມະດາມັນກະຕ້ອງມີແມ່ຂອກແມ່ຂາວ. ຍັງຮອດໂມງເທື່ອ. ອໍ ບໍ່ໄດ້ຍັງຮອດໂມງເທື່ອ. ໂທຫາເອື້ອຍຊິດ ຊິໂທຫາເອື້ອຍຊິດກ່ອນເດີ. ເພິ່ນສົ່ງໜັງສືໄປ. ເພິ່ນກໍໄຕ້ໄຟຢູ່ໃນ ນີ້ ໄຕ້ໄຟຢູ່ບໍ? ຂ້ອຍຊິເຂົ້າ ນີ້ກໍຍັງຮອດ 9 ໂມງ. ເຈົ້າເອົາກົ້ນເຂົ້າ ແລ້ວຂ້ອຍຊິໄປເຄາະເບິ່ງຊະ. ດຽວໂທຫາເອື້ອຍຊິດ ເອົາມາໄວ້ກ່ອນ ແມ່ນບຸນອີ່ຫຍັງລະ. ທາສອກເປັນສອງ ທາຄີກເປັນສາມ ສາມເຫຼັ້ມເປັນສາມ. ຄົນລະເຫຼັ້ມໄປເຮັດ. ແມ່ນແລ້ວ. ດຽວໆ ໃຫ້ລູກເຂົາມາ. ຄົນເປັນສາມເຫຼັ້ມ ເພາະວ່າຈະຕ້ອງຄອບຫົວ ແລ້ວກະຄາສອກ ຄາຄີກ. ຄົນໜຶ່ງສາມເຫຼັ້ມ. ດຽວໃຫ້ລູກ. ດຽວນີ້ຈະເຮັດແນວນັ້ນເດ້. ຄາສອກ ເປັນແຂກຕົວນີ້ຮອດສອກນີ້ ຄາກິນກໍໃສ່ຈອກກໍຮອດຫາໃສ່ດູ ໃສ່ສອກ ແລ້ວກໍຮອດຫົວ ຫົວ ແລ້ວກໍຄີງ ຄີງນີ້ແມ່ນຮອດຄໍນີ້ນະ ສະດືນີ້ ດີ ອັນນັ້ນຊີມເບິ່ງນະປ້າ ຊີມເລີຍໄໝ?